ຂ້າພະເຈົ້າ ນໍແກ້ວ ເພັດສັງຫານ ສັງກັດຢູ່ໜ່ວຍຊາວໜຸ່ມສູນຄົ້ນຄວ້າການປະມົງ ຊິມານຳສະເໜີຫົວຂໍ້ ເຕັກນິກການປະສົມຮໍໂມນເພື່ອສັກຢາປາ ແລະ ກົບ. ອຸປະກອນທີ່ເຮົາໃຊ້ມີຄື ການປະສົມຮໍໂມນກໍເປັນສິ່ງສຳຄັນໃນການສັກຢາປາ ແລະ ກົບ. ຖ້າວາງຢາແຮງເກີນໄປ ຊິເຮັດໃຫ້ປາຕາຍໄດ້. ວາງຢາຄ່ອຍເກີນໄປ ຊິເຮັດໃຫ້ປາບໍ່ອອກໄຂ່. ເຮົາຕ້ອງວາງຢາໃຫ້ເໝາະສົມກັບການສັກ. ບາດນີ້ການເຈືອຈາງ ຢາເຂັ້ມຂຸ້ນ 1 ຊີຊີ ຕໍ່ນ້ຳກັ່ນ 14 ຊີຊີ ຫຼືວ່າຖ້າເຮົາບໍ່ມີນ້ຳກັ່ນ ເຮົາກໍໃຊ້ນ້ຳເກືອ 0.9 ນ້ຳເກືອ ຫຼືວ່ານ້ຳທະເລທີ່ຂາຍຢູ່ຕາມຮ້ານຂາຍຢາ. ຢາເຂັ້ມຂຸ້ນນີ້ ຄວາມແຮງຂອງມັນຈະຢູ່ 15,000. ເຮົາມາເຈືອຈາງ ເຮົາຈະດູດເອົາ 1 ຊີຊີກ່ອນ. 1 ຊີຊີມັນຈະຢູ່ 1,500. ເຮົາຈະດູດເອົາຢາທີ່ເຂັ້ມຂຸ້ນຫັ້ນ 1 ຊີຊີ ແລ້ວເຮົາຈະມາໃສ່ນ້ຳກັ່ນ ຫຼືວ່ານ້ຳເກືອຫັ້ນ 14 ຊີຊີ ມັນໄດ້ 15 ຊີຊີ. ຄວາມເຂັ້ມຂຸ້ນຂອງມັນຈະຢູ່ 1,500. ແລ້ວເຮົາກໍມາໃສ່ກ່ອງຢາທີ່ເຮົາກຽມໄວ້ຫັ້ນ ຢາ 1 ຊີຊີ ນ້ຳກັ່ນ 14 ຊີຊີ ແລ້ວເຮົາກໍສັ່ນໃຫ້ມັນເຂົ້າກັນດີ. ຄວາມເຂັ້ມຂຸ້ນຂອງມັນທີ່ຊີຊີນີ້ ມັນຈະມີຢູ່ 1,500 ມັນຈະມີ 15 ຊີຊີ. ເວລາເຮົາຊິໄປສັກປາ ຫຼືວ່າກົບ ຫຼືວ່າສັດນ້ຳຫັ້ນ ແລ້ວເຮົາຈະມາປະສົມອີກບາດໜຶ່ງ. ໂຕນີ້ເຮົາເປັນເຈືອຈາງ ເຂົາເອີ້ນເປັນຢາເຈືອຈາງແລ້ວ ເປັນຢາທີ່ເຈືອຈາງແລ້ວ. ເວລາເຮົາຊິສັກປາ ຫຼືວ່າກົບ ຫຼືວ່າສັດນ້ຳອື່ນໆ ເຮົາຈະໄປປະສົມອີກເທື່ອໜຶ່ງເພື່ອສັກ. ການປະສົມຫັ້ນແມ່ນ ຖ້າຫາກວ່າປາເຮົາມີ 1 ກິໂລ 1 ກິໂລ ເຮົາຈະດູດເອົາຢາຢູ່ນີ້ແມ່ນ 0.2 ຊີຊີ ດູດເອົາຢາ 0.2 ຊີຊີ ຕໍ່ປາ ຫຼືວ່າກົບ ຫຼືວ່າສັດນ້ຳຫັ້ນ 1 ກິໂລຫັ້ນ. ແລ້ວເຮົາຈະມາດູດເອົານ້ຳກັ່ນ 1 ຊີຊີ ແລ້ວກະຢາໂມຕິລຽມນີ້ 1 ເມັດ. ແລ້ວເຮົາປະສົມເຂົ້າກັນແລ້ວ ເຮົາຈະສັກໄດ້ຢູ່ 1 ກິໂລ ຂອງປາ ຫຼືວ່າກົບ ຫຼືວ່າສັດນ້ຳຫັ້ນ. ແຕ່ຖ້າວ່າອັນນີ້ເປັນຕົວແມ່ ຖ້າຕົວຜູ້ເຮົາກໍສັກເຄິ່ງໜຶ່ງຂອງອັນຢາທີ່ເຮົາວາງຫັ້ນ. ນັ້ນເຮົາກໍເອົາບົດຢາໂມຕິລຽມນີ້ໃຫ້ມັນແຫຼກ ໃຫ້ມັນແຫຼກດີ. ບົດຢາໂມຕິລຽມແຫຼກດີແລ້ວ ແຫຼກດີແລ້ວ ລະອຽດແລ້ວ ແລ້ວເຮົາກໍເອົາຢາຊິນເນແຟັກນີ້ ຕົວທີ່ເຮົາເຈືອຈາງຫັ້ນໃສ່ ໃສ່ແລ້ວເຮົາກໍເອົານ້ຳກັ່ນຫັ້ນໃສ່ ໃສ່ແລ້ວເຮົາກໍມາຄົນໃຫ້ເຂົ້າກັນດີ. ຄົນໃຫ້ມັນເຂົ້າກັນດີແລ້ວ ໃຫ້ຕົວຢາມັນແຕກດີແລ້ວ ແລ້ວເຮົາກໍມາດູດເອົາຢາທີ່ເຮົາປະສົມຫັ້ນ. ດູດແລ້ວປຶບ ເຮົາກໍໄປສັກປາ ຫຼືວ່າກົບ ຫຼືວ່າສັດນ້ຳຫັ້ນ ທີ່ເຮົາອັນນັ້ນຊິໄປປະສົມຫັ້ນ ໄດ້ຢູ່ 1 ກິໂລ. ຖ້າວ່າໂຕ ອັນນີ້ຕົວແມ່ ຖ້າຕົວຜູ້ເຮົາກໍເຄິ່ງໜຶ່ງຂອງຕົວແມ່ ເຮົາກໍໃສ່ເຄິ່ງໜຶ່ງຂອງຕົວແມ່. ມາຮອດນີ້ການນຳສະເໜີຂອງຂ້າພະເຈົ້າກໍໄດ້ສິ້ນສຸດລົງແລ້ວ. ຖ້າຫາກຊາວກະສິກອນ ຫຼື ທ່ານໃດສົນໃຈ ຂໍໃຫ້ຕິດຕໍ່ພົວພັນທີ່ໜ່ວຍຊາວໜຸ່ມສູນຄົ້ນຄວ້າການປະມົງຂອງພວກເຮົາໄດ້. ຂໍຂອບໃຈ.